ຍດີເນາະ FC ສາຍເລາະທົ່ງເນາະ ທັງຝັ່ງໄທ ແລະກະຝັ່ງລາວເນາະ. ມື້ນີ້ບໍ່ໄດ້ອອກລ່າອອກເລາະເລີຍມື້ນີ້ ມາໂຊໂຕຊື່ໆ ມາຂາຍເຄື່ອງເນາະ. ນີ້ ສະໂຄບແຄມ ຍັງຢູ່ອັນໜຶ່ງເນາະ ອັນສຸດທ້າຍນີ້ ເທື່ອມີຄົນຢາກໄດ້ເນາະ ລາຄາຖືກ ລາຄາເປັນກັນເອງເດີ. ໃຜສົນໃຈກະຄອມເມັນຖາມ ສອບຖາມມາໄດ້ເນາະ ລາຄາ ຫຼືວ່າຕິດຕໍ່ມາກະໄດ້ ດຽວເຮົາເອົາເບີໂທໃຫ້ເນາະ ດຽວເຮົາຂຶ້ນເບີໂທໃຫ້. ອັນນີ້ແຫຼະລຸ້ນທີ່ເຮົາໃຊ້ຢູ່ປະຈຳນີ້ ພາບມັນກະໃສດີນີ້. ໂຕນີ້ທີ່ເຮົາໃຊ້ຖ່າຍຢູ່ປະຈຳເນາະ. ອັນນີ້ເປັນຂອງເຮົາໃຊ້ຢູ່ປະຈຳເນາະ ໂຕນີ້ ເຄື່ອງໂຕນີ້. ໂຕນີ້ເປັນລຸ້ນ K2 ເດີ ທີ່ເຮົາໃຊ້ຢູ່ນີ້ K2 ຫຼືວ່າ K2 ເນາະ 2025 ກ້ອງລະເປັນ ຮັບຊາບຄັບ ລຸ້ນ K2 ເນາະ ມີ ກ້ອງລະເປັນກ້ອງ Discovery ເນາະ ກ້ອງສີ່ເນາະ 4x16. ອັນນີ້ມັນກະບໍ່ເຫັນ ສຳລັບເຮົາຕິດໄປແລ້ວ ບໍ່ແນ່ໃຈ ໜ້າຊິເປັນກ້ອງສີ່ນີ້ແຫຼະ 4x16 4-16. ເລົາກະເປັນເລົາເຫຼັກເນາະ ລຳ ຫຼືວ່າລຳ ເລົາ ຫຼືວ່າລຳເນາະ ເປັນລຳເຫຼັກ. ອັນນີ້ເຮົາກະບໍ່ຄ່ອຍມີຄວາມຮູ້ປານໃດເນາະ ເລື່ອງລຳນີ້ ແຕ່ກີ້ເຮົາໃຊ້ລຳທອງເນາະ ພໍດີຕອນເຮົາໃຊ້ລຳທອງນີ້ ມັນຍິງບໍ່ຖືກເນາະ. ອັນທີ່ຈິງມັນບໍ່ໄດ້ເປັນນຳລຳດອກ ມັນເປັນນຳແລັກ ແລັກມັນໄຫຼເນາະ ແຕ່ເຮົາບໍ່ຮູ້. ລຳເຫຼັກ 12 ກຽວເດີອັນນີ້ ລຳເຫຼັກ 12 ກຽວ. ຖາມຄົນຊື້ເຂົາເວົ້າວ່າລຳເປັນລຳຂອງລຳ XM8 ເນາະ ອັນນີ້ເຮົາກະບໍ່ຄ່ອຍມີຄວາມຮູ້ປານໃດເນາະ. ຕັ້ງແຕ່ອັນ ມັນມີຈັກຂະໜາດ ຂະໜາດເຮົາກະຍັງບໍ່ຮູ້ເນາະນີ້. ທຳອິດລະເຮົາຍິງຕອນລຳທອງ ເຮົາຍິງລູກ 19 ເກນເນາະ ແຕ່ວ່າພໍໃສ່ລຳເຫຼັກແລ້ວເຮົາໄປຊື້ລູກອັນ 20 ເກນມາໃຊ້ ແຕ່ວ່າຂະໜາດມັນບໍ່ເທົ່າກັນບາດນີ້. ໂຕນີ້ລະມັນ 5.54 ເນາະ ລູກ 20 ເກນນີ້ມັນເປັນ 5.54 ເຊິ່ງມື້ນັ້ນເຮົາເອົາລູກຕອກມາ ເອົາລູກຕອກມາຍິງເນາະ ມື້ນັ້ນເນາະ. ປາກົດວ່າກຸ່ມມັນບໍ່ດີເນາະ ເຮົາຍິງລູກຕອກມື້ນະ ກຸ່ມມັນບໍ່ດີ. ເຮົາຮູ້ສາເຫດແລ້ວ ເປັນຫຍັງກຸ່ມມັນຈັ່ງບໍ່ດີເນາະ ເພາະວ່າອັນເລົາໂຕນີ້ ຮູມັນໃຫຍ່ເນາະພີ່ນ້ອງ ຮູມັນໃຫຍ່. ເຮົາຍິງລູກ 5.52 ມື້ນະ ກໍກຸ່ມມັນຊິບໍ່ດີຫັ້ນ. ມັນມີບາງນັດກະເຂົ້າ ບາງນັດກະບໍ່ເຂົ້າເນາະ ເຮົາຍິງມື້ນະ. ອັນນີ້ລູກ 5.52 ນີ້ ລູກທີ່ເຮົາຍິງມື້ນະ ປາກົດວ່າເຮົາລອງເອົາມາຍັດໃສ່ນີ້ເນາະ ຍັດເຂົ້າປາຍນີ້ ມັນຫຼົມພີ່ນ້ອງ ນີ້ ຍັດເຂົ້າໄປແລ້ວມັນຫຼົມລວຍໆເລີຍນີ້ ຫຼົມ ຫົວມັນເນາະ ຫົວມັນຫຼົມ ກະໂປງກະຢາກຫຼົມໜ້ອຍໜຶ່ງ ກໍກຸ່ມມັນຊິບໍ່ດີຫະ. ມາເບິ່ງຂະໜາດມັນກະຍັງຕ່າງກັນແຫຼະພີ່ນ້ອງ ນີ້ ລູກ 5.54 ມັນຊິໃຫຍ່ກວ່າເນາະ 5.54 ຫົວມັນຊິໃຫຍ່ກວ່າ ຫົວມັນຊິໃຫຍ່ກວ່າ 5.52 ເນາະ. ອັນນີ້ເຮົາກະບໍ່ຮູ້ຄືກັນເນາະ ເຮົາບໍ່ຮູ້ອີ່ຫຼີອັນນີ້. ເຮົາຄິດວ່າມັນເບີ 2 ເບີ 2 ມັນຊິຂະໜາດດຽວກັນເບິດ ຕ່າງແຕ່ນ້ຳໜັກ. ເຮົາຄິດວ່າມັນເປັນແນວນັ້ນເນາະ. ອັນທີ່ຈິງ 5.52 ກັບ 5.54 ມັນຕ່າງກັນເນາະ. 5.54 ມັນຊິໃຫຍ່ກວ່າ. 5.54 ນີ້ພໍດີຄັບເລີຍນີ້ ຍັດເຂົ້າປາຍນີ້ຄັບ ພໍດີຟິດເປະໆເລີຍນີ້ ຟິດເປຍເລີຍນີ້ ຍັດເຂົ້າບໍ່ໄດ້. ຖ້າເອົາ 5.52 ມາຍັດ ຫຼົມເນາະ ຍັດເຂົ້າຈັ່ງຊີ້ນີ້ ນີ້ 5.54 ຄັບ ຍັດເຂົ້າບໍ່ໄດ້. ແຕ່ວ່າ 5.52 ນີ້ມັນຊິລົ້ມນີ້ ຫົວເຂົ້າໄປພໍດີເລີຍນີ້ ອັນນີ້ຮະ ຫົວກາຍເຂົ້າໄປເລີຍນີ້ຮະ ລົ້ມມາ ດຶງອອກກໍໄດ້ນີ້ຮະ. ກໍກຸ່ມມັນຊິບໍ່ດີມື້ນັ້ນເນາະ. ອັນນີ້ເຮົາກໍບໍ່ຮູ້ຄືກັນເນາະ ເປັນຄວາມຮູ້ໃໝ່. ຫຼາຍຄົນກໍຖາມເນາະວ່າເຫຼົ້າຊື້ຮ້ານໃດເນາະ. ເຮົາກໍສັ່ງໃນອັນນັ້ນແຫຼະ ສັ່ງໃນເຟສ ໃນອັນນັ້ນແຫຼະ ໃນຊ່ອງຢູທູບເນາະ ເຫຼົ້ານີ້. ແຕ່ວ່າໂຕປືນນີ້ແມ່ນໝູ່ເນາະ ສັ່ງມາໃຫ້ເນາະ ເຂົາເຈົ້າສັ່ງມາໃຫ້ ເຮົາສັ່ງຕອນທຳອິດເຮົາບໍ່ຮູ້ໝ່ອງສັ່ງເນາະ. ບໍ່ແມ່ນບໍ່ຮູ້ດອກ ເຮົາກໍບໍ່ກ້າວ່າຊັ້ນຊະ ບໍ່ກ້າສັ່ງ ກໍເລີຍໃຫ້ໝູ່ສັ່ງໃຫ້. ໝູ່ເຂົາສັ່ງມາຂາຍຢູ່ແລ້ວເນາະ ເຮົາເສຍຄ່າສັ່ງຄ່າອັນນີ້ໃຫ້ເຂົາ. ໂຕນີ້ຈະເປັນໂຕເສີມ 24 ແຫວນເນາະ ໂຕນີ້ນະ ຖືວ່າໃຊ້ດີເນາະ ໂຕນີ້ ຕັດລົມສະຖຽນດີ. ບໍ່ມີອາການແຫຼັກໄຫຼແຫຼັກຮົ່ວຫຍັງບໍ່ມີເນາະ ຫຼັງຈາກທີ່ເຮົາໃຊ້ມາປະມານເດືອນປາຍ 2 ເດືອນນະ. ຕອນທຳອິດທີ່ມັນຍິງບໍ່ຖືກເນາະ ກໍເຮົາຊິຮູ້ວ່າແຫຼັກໃດນະ ເຮົາກໍໄດ້ຖາມຄົນຫຼາຍຄົນນະ ຖາມຜູ້ເຂົາຫຼິ້ນມາກ່ອນເນາະ. ເອົາມາທຳອິດ ຄືຕອນທຳອິດມັນບໍ່ມີອາການຫຍັງເລີຍເດ້. ມັນມີອາການດຽວຕອນເອົາມາທຳອິດເນາະ ຄືວ່າເວລາເຮົາໄປຕັ້ງກ້ອງນີ້ ເຮົາຍິງຕັ້ງກ້ອງນີ້ ມັນເຂົ້າເປະໆເລີຍແຫຼະ. ແຕ່ວ່າເຮົາຍິງໄປສັກພັກໜຶ່ງ ບັດລົມມັນເບິດເນາະ ລົມມັນເບິດ ລະເຮົາເຕີມລົມເຂົ້າໃໝ່ບາດນີ້ ເຕີມລົມເຂົ້າໃໝ່ ລະເຮົາຕ້ອງໄດ້ຕັ້ງກ້ອງໃໝ່ບາດນີ້. ເຮົາມາສົງໄສໂຕນີ້ແຫຼະ ພໍເຕີມລົມເຂົ້າໃໝ່ ໄດ້ຕັ້ງກ້ອງໃໝ່ຕະຫຼອດ ມັນບໍ່ຢູ່ບ່ອນເກົ່າເນາະ. ແຕ່ພໍໃຊ້ສັກພັກໄປເນາະ ຊ່ວງຫຼັງໆ ອາການຊັດເຈນເລີຍ. ຫຼັງຈາກທີ່ເຮົາຍິງຕັ້ງກ້ອງແລ້ວລຽບຮ້ອຍ ປະໄວ້ປະມານ 10 ນາທີ ຫຼື 20 ນາທີນີ້ ໄປຍິງອີກ ກຸ່ມແມ່ນໄປເລີຍ ກຸ່ມປ່ຽນເລີຍ ປ່ຽນໄປທາງໃໝ່ເລີຍ. ຄລິບກ່ອນໆ ເຮົາກໍໄດ້ບອກໄວ້ແລ້ວເນາະ ວ່າເຮົາໄດ້ຖາມຄົນຮູ້ ຄົນທີ່ເຂົາຫຼິ້ນມາກ່ອນ ເຂົາບອກວ່າອາການແບບນີ້ແມ່ນອາການແຫຼັກໄຫຼເນາະ. ທຳອິດເຮົາກໍຊື້ແຫວນມາປ່ຽນ ຊື້ອັນຊຸບເປີລີນມາປ່ຽນໃໝ່ ມັນກໍບໍ່ຄັກໃນໃຈວ່ານີ້ ກໍເລີຍຊື້ຊຸດເສີມມາໃສ່ເລີຍນີ້ ຊຸດເສີມ 24 ແຫວນນີ້ ມັນແຮງ ມັນໂອເຄ ເຂົາເວົ້າ. ນີ້ກໍຂຶ້ນຢູ່ກັບຜູ້ຍິງຄືກັນ ຂຶ້ນຢູ່ກັບຝີມືຄືກັນເນາະ ຂອງແບບນີ້ເນາະ ມັນກໍຕິກັນບໍ່ໄດ້. ບາງຄົນຊື້ຂອງມາແພງໆ ກໍຍິງບໍ່ຖືກກໍມີເນາະ ກໍເຫັນຫຼາຍຄົນຢູ່. ບາງຄົນຊື້ມາ 10 ປາຍລ້ານ 14 15 ລ້ານ ມາຍິງບໍ່ໄດ້ເລື່ອງກໍມີເນາະ. ອັນນີ້ຂອງເຮົາຊື້ມາໃນລາຄາບໍ່ໄດ້ແພງດອກ ບໍ່ຮອດ 10 ດອກເນາະ ແຕ່ວ່າເຮົາແຕ່ງ ເຮົາມາຊື້ເຫຼົ້າໃສ່ໃໝ່ ແລ້ວກໍຊື້ໂຕນີ້ໃສ່ໃໝ່ ກໍເບິດຫຼາຍເຕີບຢູ່. ແຫວນເຂົາກໍໃຫ້ແຫວນອັນເປັນແຫວນຂອງແທ້ມາເລີຍເນາະ ແຫວນໂມວີອາ ທີ່ເຂົາຄົນໃຊ້ກັນເຂົາກໍຮູ້ຢູ່ເນາະ ແຫວນໂມວີອາມັນໃຊ້ດີຢູ່ເນາະ. ອັນນີ້ກໍເປັນລູກທີ່ເຮົາໃຊ້ປະຈຳ ໂຕນີ້ ຊຸດກ່ອນນີ້ 5.54 ນ້ຳໜັກ 20 ຖາມຄົນຂາຍເຂົາເວົ້ານ້ຳໜັກ 20 ເກນເນາະ 5.54. ເອົ້າ ຄລິບນີ້ກໍຊິມີພຽງເທົ່ານີ້ແຫຼະ ໃຜສົນໃຈກໍທັກມາເດີນີ້ ສະໂຄບແຄມຍັງເຫຼືອຢູ່ອັນດຽວນີ້ ລາຄາເປັນກັນເອງເນາະ. ດຽວຊິຕິດລາຍໃຫ້ພ້ອມນີ້ ຖ້າໃຜເອົາໄປ ຊິຕິດລາຍໃຫ້ລຽບຮ້ອຍ ຕິດລາຍແລ້ວຈັ່ງຊິສົ່ງໃຫ້ເນາະ. ເອົ້າ ຄລິບນີ້ກໍຂໍຈົບພຽງເທົ່ານີ້ແຫຼະເນາະ. ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີພີ່ນ້ອງ ເປັນກຳລັງໃຈໃຫ້ແດ່ ເຖິງວ່າຊິບໍ່ໄດ້ອອກລ່າກໍຕາມ. ດຽວຄລິບໜ້າຈັ່ງຄ່ອຍມາວ່າກັນໃໝ່ເນາະ. ຊ່ວງນີ້ບໍ່ມີເວລາອີ່ຫຼີ ຝົນຕົກ ໝ່ອງໄປກໍບໍ່ມີດຽວນີ້. ໝາກໄມ້ກໍບໍ່ມີ ໝາກໄມ້ກໍຢາກເບິດແລ້ວດຽວນີ້ ແຕ່ຫາເລາະຍິງນົກເຂົາຕາມທົ່ງນາຫັ້ນແຫຼະ ແລ້ວກໍຫາເລາະຍິງກະເລັນມາລາບ. ໄປມື້ກ່ອນກໍພໍໄດ້ລາບຢູ່ ແຕ່ວ່າບໍ່ໄດ້ຖ່າຍຄລິບລົງເນາະ ເພາະວ່າຍິງກະເລັນມັນຍິງຍາກຫຼາຍ ຄົນທີ່ເຄີຍຍິງກໍຊິຮູ້ເນາະ. ເປັນຕົ້ນແມ່ນຫາເລາະຍິງນີ້ແຮ່ງຍິງຍາກ ຍິງກະເລັນຫາ ຕ້ອງໃຊ້ເວລາເນາະ ຍິງກະເລັນ ກໍເລີຍບໍ່ໄດ້ຖ່າຍໃຫ້ FC ໄດ້ເບິ່ງເນາະ. ເອົາ ດຽວເຈີກັນຄລິບໜ້າເນາະ ຝາກກົດໄລກົດຕິດຕາມໃຫ້ແດ່ ດຽວຄລິບໜ້າຈັ່ງຊິອອກລ່າໃຫ້ເບິ່ງ. ເອົາ ບາຍບາຍເນາະ.